ອົາລະທຸກຄົນ ລ່າສຸດທ້າວຂຽວອອກມາສອນມວຍປະທານປະເທດລາວ ກໍຄືທ່ານ ທອງລຸນ ສີສຸລິດ ນັ້ນເອງທຸກຄົນ. ທ້າວຂຽວເວົ້າຈັ່ງໃດ ໄປຟັງທ້າວຂຽວເວົ້າກັນກ່ອນ ແລ້ວຈັ່ງມາສະຫຼຸບໃຫ້ຟັງອີກເທື່ອໜຶ່ງ. ໄປຟັງກັນເລີຍທຸກຄົນ. ທ່ານເວົ້າແນວໃດກັບປະຊາຊົນ? ຂ້າພະເຈົ້າວ່າ ຟັງປະຊາຊົນເດີ ໂຕນີ້ນະ ຟັງສຽງປະຊາຊົນເດີ. ແລ້ວພາບທີ່ຂ້ອຍເຫັນນີ້ມັນຄືຫຍັງ? ການຟັງສຽງປະຊາຊົນນີ້ ກ່ອນທ່ານຊິບອກໃຫ້ຟັງສຽງປະຊາຊົນ ຟັງສຽງ ສສ ຂອງທ່ານກ່ອນເນາະ ເພາະ ສສ ນັ້ນແຫຼະເປັນຄົນເລືອກທ່ານມາເອງເນາະ. ວ່າເວົ້າກັນວ່າ ດຽວນີ້ພວກເຮົາຕ້ອງເຮັດຈັ່ງໃດສົ່ງເສີມການຜະລິດພາຍໃນ ຫຼຸດຜ່ອນການນຳເຂົ້າ ແຕ່ວ່າດຽວນີ້ອັນເຮັດຕົວຈິງນີ້ມັນແມ່ນອີ່ຫຍັງກັນແທ້? ຂ້າພະເຈົ້າວ່າເບິ່ງນີ້ ສິນຄ້ານຳເຂົ້ານີ້ ເບິ່ງປາແດກແທ້ໆນີ້ກໍຍັງນຳເຂົ້າມາ ທັງໆທີ່ບ້ານເຮົາບໍ່ອຶດຈັກໜ້ອຍປາແດກນີ້ ເອົ້າ ກໍຍັງນຳເຂົ້າ. ອັນສອງມານີ້ ແປ້ງນົວນີ້ລາວເຮົາກໍເຮັດໄດ້ ນ້ຳປາລາວເຮົາກໍເຮັດໄດ້ ນີ້ ແລ້ວກໍບໍ່ເຫັນວ່າໃຜຊິສົ່ງເສີມ ໃຜບໍ່ເຫັນວ່າຂະແໜງພາກລັດທີ່ຈະໄປໂຄສະນາວ່າ ລາວເຮົານີ້ເຮັດແປ້ງນົວໄດ້ບໍ່ ຄວນສະໜັບສະໜູນນີ້ ບໍ່ເຫັນໃດ. ມັນແມ່ນແທ້ບໍ່ປະທານ? ຄັນປະຊາຊົນເວົ້າ ພັດຖືກຈັບຖືກຂ້າ ອັນນີ້ບໍ່ປະຊາທິປະໄຕ? ນີ້ກໍຄືປະເດັນທີ່ທ້າວຂຽວຍົກຂຶ້ນມາ ກໍຄືຄຳເວົ້າຂອງປະທານປະເທດ ກໍຄືທ່ານ ທອງລຸນ ສີສຸລິດ ໄດ້ເວົ້າໃຫ້ຄຳໝັ້ນສັນຍາກັບປະຊາຊົນ ແລະກໍໄປຍົກເອົາ ສສ ຄົນໜຶ່ງທີ່ອະພິປາຍໃນສະພາ ວ່າຂະໜາດປາແດກນີ້ກໍຍັງນຳເຂົ້າ ທັງໆທີ່ຄົນລາວກໍຜະລິດໄດ້. ສະນັ້ນເລື່ອງລາວທີ່ບ່າວຂຽວໄດ້ເວົ້ານີ້ກໍອາດຈະຖືກຕ້ອງ ແຕ່ອາດຈະບໍ່ຖືກໃຈ ຫຼືວ່າອາດຈະຖືກໃຈ ແຕ່ອາດຈະບໍ່ຖືກຕ້ອງ. ເປັນຫຍັງຈຶ່ງເວົ້ານີ້? ເພາະວ່າເລື່ອງຄວາມຄິດເຫັນທາງການເມືອງ ຫຼືວ່າເລື່ອງຄວາມຄິດເຫັນຂອງແຕ່ລະຄົນ ມັນກະມີຄວາມຄິດເຫັນທີ່ຄ່ອນຂ້າງແຕກຕ່າງກັນເນາະ ແລ້ວແຕ່ແຕ່ລະຄົນຊິມີຄວາມຄິດເຫັນຈັ່ງໃດ. ບາງຄົນກະຄິດເຫັນຢ່າງໜຶ່ງ ບາງຄົນກະຄິດເຫັນຢ່າງໜຶ່ງ. ແລ້ວທຸກຄົນໄດ້ມີຄວາມຄິດເຫັນຈັ່ງໃດກັບເລື່ອງນີ້ ກະມາແຊຄວາມຮູ້ ມາແຊປະສົບການ ມາແຊຄວາມຄິດເຫັນກັນໄດ້ທຸກຄົນ.